ສຳບາຍດີພໍ່ແມ່ພີ່ນ້ອງເບິດສູ່ຄົນ ບໍ່ວ່າຈະເປັນຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ຊິມາກັບໄວລຸ້ນຊົງເອເນາະ. ມື້ນີ້ຊິພາໄປເບິ່ງບັນຍາກາດໃນການໄປສີເຂົ້າໃນເມືອງ. ບັນຍາກາດກໍຊິເປັນແບບນີ້ເນາະ. ນີ້ກໍຈະເອົາເຂົ້າໃສ່ລົດໄຖແກ່ເຂົ້າໄປໃນເມືອງ ເຊິ່ງກໍຖືວ່າເປັນວິຖີຂອງເຂດຊົນນະບົດ ໃຊ້ຍານພາຫະນະລົດໄຖນາເດີນຕາມ. ນີ້ຄືເນາະ. ໂອ້ຍ ພໍ່ແມ່ພີ່ນ້ອງເຫັນບັນຍາກາດແລ້ວ ຄິດຮອດບ້ານ ຄິດຮອດເມືອງເນາະ. ບັນຍາກາດກໍບໍ່ມີຫຍັງຫຼາຍເນາະ ຊ່ວງເຊົ້າໆ ບໍ່ມີວຽກ ສ່ວນຫຼາຍມີວຽກກໍຕ້ອງໄປແຕ່ເຊົ້າກ່ອນ. ສີເຂົ້າໄວ້ ຢ່າງໜ້ອຍບາງຄົນກະເຂົ້າຫຼາຍກະສີຫຼາຍ ຄອບຄົວຫຼາຍຄົນກະສີຫຼາຍສອບ. ຄອບຄົວນ້ອຍ ສີນ້ອຍ. ບັນຍາກາດຊ່ວງເຊົ້າ 9 ໂມງ 9 ນາລິກາ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍມີລົມມີໜາວ ບັນຍາກາດທາງເທິງກໍມີວາວ ວາວນ້ອຍໆ ສ່ຳກັບເດືອນ 12 ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ພໍ່ແມ່ພີ່ນ້ອງ. ພາຜູ້ສາວອາບນ້ຳຄືຊິອຸ່ນແລ້ວເນາະ ເພິ່ນວ່າຊັ້ນເດ້. ອັນນີ້ກໍເດືອນ 4 ເມສາ ແຕ່ກໍອາກາດໜາວເຢັນ ໃກ້ຊິຮອດສົງການ ແຕ່ອາກາດຍັງໜາວຍັງເຢັນ. ເອົາ ກໍບໍ່ວ່າກັນ ໄປເບິ່ງບັນຍາກາດໄປນຳກັນເລີຍທ່ານຜູ້ຊົມ. ມື້ນີ້ມາກັບລົດໄຖຊິງເນາະ ລົດໄຖຊິງສຽງດັງປັກໆໆໆ ບາດໃດນີ້ ໂອ້ຍ ບັນຍາກາດແຖວໄຮ່ແຖວນາ ແຖວຫົນຖອກຫົນທາງຊິເປັນຈັ່ງຊີ້ແຫຼະ. ເຊິ່ງກໍຖືວ່າວິຖີຂອງຄົນເຂດນອກ ເຂດຊົນນະບົດ ບໍ່ມີລົດລາພາຫະນະອັນໃຫຍ່ໂຕດອກ ມີແຕ່ລົດໄຖທຳມະດານີ້ແຫຼະ ພໍໄດ້ແກ່ໄດ້ລາກ ໃນການທຳມາຫາກິນເນາະ. ຖືວ່າສ່ຳນີ້ກໍຖືວ່າມີຄວາມສຸກແລ້ວເດ້ ມີເຂົ້າກິນ ມີເຮືອນນອນ ມີເງິນໃຫ້ໃຊ້ເລັກໆນ້ອຍໆ ພໍຈຸນເຈືອໃນຄອບຄົວ. Let's go ໂອເຄເນາະ ຊິພາເຂົ້າໄປໃນເມືອງຊົນນະບູລີ ເມືອງຊົນນະບູລີ ແຂວງສະຫວັນນະເຂດ ເຊິ່ງກໍມານຳກັນນີ້ແຫຼະ ບ້ານດຽວກັນພ້ອມເດ້ ຄັນທາງໜ້າ ພີ່ນ້ອງປ້ອງໄຜ່ນີ້ແຫຼະ ລຸງປ້າອາວອານີ້ແຫຼະ ກໍມານຳກັນ ແຕ່ຄົນລະຄັນເນາະ. ຈັ່ງໃດກໍຖືວ່າ ເອົ້າ ໄປຕິດກິນ ກະບໍ່ມີໄຟຟ້າດອກມື້ນີ້ ບໍ່ມີໄຟຟ້າແມ່ນບໍ່ລຸດ? ບໍ່ມີໄຟຟ້າເລີຍເນາະ. ທາງຫຼັງກໍມີ ພໍ່ແມ່ພີ່ນ້ອງ ທາງຫຼັງກໍມີລົດໄຖເດ້ ລົດໄຖເດີນຕາມທາງຫຼັງ ອາດຈະເປັນອັນນີ້ເພິ່ນໄປວຽກເນາະ. ແລ້ວກໍມາເບິ່ງທາງໜ້າດີກວ່າ. ຫຼຸດ ອັນນີ້ກໍຊິເປັນແບບວິຖີຂອງເຂດຊົນນະບົດ ຂັບລົດໄຖເດີນຕາມ ກໍຖືວ່າມີຄວາມສຸກແລ້ວນະ. ຂໍໃຫ້ມີເຂົ້າກິນ ມີເຮືອນໃຫ້ຢູ່ ນອນຫຼັບກິນແຊບ. ໂອ້ຍ ເສັ້ນທາງມັນຢ່ອນ ກໍບໍ່ຕິເພິ່ນຜູ້ມີລົດໃຫຍ່ເນາະ ເພິ່ນກໍຂີ່ໄວໜ້ອຍໜຶ່ງ ເພິ່ນຊິຂີ່ຊົນເຮົາກໍບໍ່ຜິດເດ້ ເພິ່ນມີລົດໃຫຍ່. ເຮົາມັນແຄ່ລົດນ້ອຍ. ເປັນໃດບັນຍາກາດ? ໂອ້ ສຸດຍອດເລີຍ ມັນຢ່ອນດີ. ເສັ້ນທາງນີ້ອີກບໍ່ດົນເພິ່ນກໍຊິໄດ້ແປງ ເສັ້ນທາງນີ້ອີກບໍ່ດົນເພິ່ນກໍຊິໄດ້ເຮັດທາງໃໝ່ ເຮັດໃໝ່. ໂອ້ຍ ຄັກກວ່ານີ້ແຫຼະ ປູຢາງພຸ້ນແຫຼະ ເຫຼືອເມົາໆພຸ້ນແຫຼະ. ອັນນີ້ກຳລັງອັນນັ້ນຢູ່. ໂອ້ ທາງໜ້າກໍສີເຂົ້າ ທາງຫຼັງກໍສີເຂົ້າຄືກັນທ່ານຜູ້ຊົມ ມັນຊູມບໍ່ໄດ້. ທາງຫຼັງເພິ່ນກໍສີເຂົ້າຄືກັນ ດຽວຊິໄດ້ໄປຈອດຮຽງກັນຢູ່ໂຮງສີພຸ້ນແຫຼະ ໂຮງສີເບິ່ງການແຊບລາບເລີຍ ມາແຕ່ບ້ານໃດບ້ານໃດກໍວ່າກັນ. ໂອ້ຍ ບັນຍາກາດສຸດຍອດເລີຍ ຄິດເຖິງໜ້າມົນຄົນຈົນຢູ່ບໍ່ ທີ່ນີ້ລໍທີ່ເມືອງຊົນ. ປວນ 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 ນີ້ລະ ລົດຈັກຂ້າງໜ້າກໍບໍ່ວ່າກັນເນາະ ເພິ່ນກໍຂັບໄວຕາມປົກກະຕິ. ແຊງກັນເດີ ວ່າແລ້ວກໍແຊງກັນເດ້ນີ້ ແຊງໄປກ່ອນ ໄດ້ສີກ່ອນ ໄປກ່ອນສີກ່ອນເດີ. ໄປກັນເດີ ທາງນີ້ໄປແລ້ວ ທາງນີ້ຢ້ານບໍ່ທັນເດ້ ຕ້ອງໄປກ່ອນແຫຼະ ທາງນີ້ມີແຕ່ໄວລຸ້ນ. ລົດໄຖຊິງ ແຊງແລ້ວ ລົດປະດັບຈຳບໍ່ໄດ້ ຈັດໄປກັບທີມງານມາຕາມຫາ. ທາງພຸ້ນແຫຼະ ຄັນຈັບໄດ້ ເຄື່ອງບໍ່ດັບຈັບບໍ່ໄດ້ເພິ່ນວ່າ ຖ້າຈັບໄດ້ກໍຮອດເຮືອນແຫຼະ ຈອດໄວ້ແລ້ວ. ເອົາເຂົ້າລົງໃດ ໂຮງສີໃດ ໂຮງສີນີ້ບໍ ຫຼືໂຮງສີຕົ້ນກະບົກ? ອ້າຍເມຍ ເອົາໂຮງໃດ ເອົາເຂົ້າລົງໃດ ໂຮງສີໃດ ເອົາໂຮງສີໃດວະ? ມັນຊິໄປສີໝ່ອງໃດລະ? ໄປເຂົ້າບໍ່? ຍາກນະ ຮອດເມືອງຊົນ. ບໍ່ຍາກ ຮອດເມືອງຊົນເຈົ້າຊິນລະ. ປາດໂຕ ຂີ້ຝຸ່ນເອີຍ ພີ່ນ້ອງ ຝຸ່ນ ຂີ້ຝຸ່ນໄງກຸ້ມ.